ສາວລາວຕ້ອງເຮັດແນວກິນເກັ່ງ ຈັ່ງຊິຖືກໃຈແມ່ຍ່າ. ມາ ດຽວມື້ນີ້ເຮົາຊິມາເຮັດແກງໜໍ່ໄມ້ຕຳບັກຫຸ່ງໃຫ້ທຸກຄົນເບິ່ງ. ຈະເປັນຕົ້ນໜໍ່ໄມ້ເນາະ ຂອງນ້າສາວທີ່ເພິ່ນປູກໄວ້ເນາະ. ປາດ ໜໍ່ແໜງບັກຫຼາຍໆ ທຸກຄົນ. ມື້ນີ້ເຮົາກະເກັບແລ້ວ ແລ້ວເຮົາກະຊິເອົາມາປອກເນາະ ເອົາໄປເຮັດແກງກິນເນາະ ກັບຍາດຕິພີ່ນ້ອງມາກິນນຳກັນ. ກິນນຳກັນຫຼາຍໆຄົນມັນຈັ່ງແຊບ. ຈາກທີ່ປອກແລ້ວໆ ກະຕ້ອງເອົາມາຕົ້ມທຸກຄົນ, ບໍ່ສາມາດທີ່ຈະເອົາໄປແກງໄດ້ເລີຍໄດ໋ ເພາະວ່າມັນຄ່ອນຂ້າງທີ່ຈະຂົມແດ່. ແລະແນ່ນອນວ່າບ້ານເຮົານີ້ຕ້ອງມີປາແຫ້ງນຳທຸກຄົນເນາະ. ອັນນີ້ປາແຫ້ງເດີທຸກຄົນເດີ ປາແຫ້ງຈາກແມ່ນ້ຳຊານ. ຫຼັງຈາກນັ້ນເນາະ ເພື່ອເປັນການແບບວ່າບໍ່ຖ້າດົນເນາະ ເຮົາກະຊິມາຕຳເຂົ້າເບືອ. ແກງໜໍ່ໄມ້ຕ້ອງໃສ່ເຂົ້າເບືອນຳຈັ່ງແຊບ. ໜໍ່ໄມ້ສຸກແລ້ວ ເຮົາກະຊິເອົາມາໃສ່ກັບນ້ຳເຂົ້າເບືອ ນ້ຳຢານາງ ແລ້ວກະເອົາມາຕົ້ມມາແກງ ໃສ່ແປ້ງນົວ ໃສ່ປາແດກຫອມໆ. ດຽວນີ້ນະ ຫາໜໍ່ໄມ້ກໍຄ່ອນຂ້າງຍາກທຸກຄົນເນາະ, ແຕ່ວ່າອັນນີ້ແມ່ຈະປີເພິ່ນປູກໄວ້ແດ່ ມັນຫົດນ້ຳມັນແດ່ ມັນກໍເລີຍຂຶ້ນ ມັນກໍເລີຍແຕກໜໍ່ອອກມາຫຼາຍ. ອັນນີ້ກໍຈະເປັນປາແດກເນາະ. ໂອ້ ມີແຕ່ຄົນທັກວ່າ ໂອ້ ເປັນຫຍັງຄືກິນປາແດກເກັ່ງແທ້ ວ່າຊັ້ນເນາະ, ບໍ່ເໝັນບໍ່? ໂອ້ຍ ທຸກຄົນເອີຍ ມັນຄືຂອງແຊບເລີຍເດ້ນີ້ນະ. ຄົນທັກສ່ວນຫຼາຍກໍມີແຕ່ຜູ້ຊາຍແຫຼະເນາະ ທັກວ່າ ໂອ້ ຄືໃສ່ປາແດກຫຼາຍແທ້ ຜູ້ສາວລາວກິນປາແດກເກັ່ງແທ້ ວ່າຊັ້ນ. ມາຕໍ່ກັນເນາະທຸກຄົນເນາະ, ໜໍ່ໄມ້ເຮົາສຸກແລ້ວລະເດີເນາະ, ເຮົາຊິມແຊບ ໂອເຄ ເຮົາກໍຕັກ ແລ້ວກໍເອົາໄປເຮັດແນວຢູ່ແນວກິນເນາະ. ກະຊິທອດປາແຫ້ງແດ່ ທອດຊີ້ນແດ່ ກິນກັບນຳຈັ່ງແຊບ ເພາະວ່າກິນຫຼາຍຄົນ. ໜໍ່ໄມ້ແລ້ວກໍຕ້ອງມີຕຳບັກຫຸ່ງນຳພ້ອມເນາະ. ນີ້ ຕຳບັກຫຸ່ງກໍເປັນບັກຫຸ່ງ ຕົ້ນບັກຫຸ່ງປູກເອງເດີທຸກຄົນເດີ. ອັນຕຳໄປຕຳມາກະຫຼານກະເຕັ້ນນຳພ້ອມເນາະ. ມັນໄດ້ຈັງຫວະດີວ່າຊັ້ນ ກະເຕັ້ນແທ້ເຕັ້ນວ່າ. ກິນເຂົ້ານຳກັນ ແກງໜໍ່ໄມ້ຕຳບັກຫຸ່ງ ທອດປາແຫ້ງແຊບໆນຳກັນເດີ.